ດີ້ນີ້ທຸກຄົນ ອໍເດີ້ນີ້ ມາວັດໃຈນຳກັນເລີຍອີກ. ຄັນວ່າວິນນີ້ອາດຈະໄດ້ເດ້ ອາດຈະຢູ່ກັບກາບບໍ່ດົນທຸກຄົນເນາະ ອໍເດີ້ນີ້ເດີ້. ມາ ຊ່ວງນີ້ ໂອເຄ ມັນເປັນຂຽວຈັ່ງຊີ້ຂາຍເດີ້ ຕາມຂາຍເດີ້ ອໍເດີ້ນີ້. ຄັນວິນນີ້ໄດ້ຕາມເປົ້າເລີຍທຸກຄົນເນາະ ເຮົາຕັ້ງເປົ້າໝາຍບໍ່ໄດ້ສູງຈົນເກີນໄປເນາະ ເອົາກຳໄລພຽງແຕ່ 10% ຂອງຕົ້ນທຶນເນາະ. ສາເຫດທີ່ຂາຍໃນອໍເດີ້ນີ້ເດີ້ທຸກຄົນເດີ້ ຄັນວ່າມັນເປັນແນວໂນ້ມຂາລົງເນາະ ເປັນແດງມາຮອດສອງ ສາມ ສີ່ໄມ້ແລ້ວເນາະ ແລະ ພັກໂຕຂຶ້ນມາຂຽວຈັ່ງຊີ້ ຄັນວ່າມັນຊິເປັນຂາລົງ ມັນຕ້ອງລົງແດງຕໍ່ເນາະ ເຫັນບໍ່? ເບິ່ງຈາກຍ້ອນຫຼັງເນາະ. ອ້າວ ບໍ່ວ່າ ຈັ່ງໃດກໍແດງໄດ້ນະແທ່ງນີ້ ລົງມາລູກ ລົງມາ ເຫັນບໍ່ທຸກຄົນເນາະ? ເບິ່ງຈາກຍ້ອນຫຼັງເນາະ ມັນພັກໂຕຂຽວໜຶ່ງລະ ຈະລົງມາແດງຕໍ່ເນາະ. ກ່ອນອື່ນທຸກຄົນເນາະ ຂ້ອຍກະຕ້ອງໄດ້ເນັ້ນຢ້ຳກ່ອນເນາະ ທຸກຮອບທີ່ທຸກຄົນໄດ້ເຂົ້າມາຮ່ວມມີດຕິງຂອງຂ້ອຍເນາະ ໃຫ້ເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີ້ເນາະ. ສຳລັບມີດຕິງຂ້ອຍເປີດມາກະເທຣດສົດໆໃຫ້ທຸກຄົນເບິ່ງເນາະ ແຊແບ່ງປັນເທັກນິກຂອງຂ້ອຍ ການວິເຄາະກາບຂອງຂ້ອຍເນາະ. ມາ ບໍ່ໄດ້ເປັນການພາເທຣດພາຫາເງິນ ບໍ່ແມ່ນເດ້ທຸກຄົນເນາະ. ຖ້າວ່າໃຜທີ່ມີງົບມີຕົ້ນທຶນຢາກເທຣດຕາມ ຕາມໄດ້ສວນໄດ້ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ມາ ວິເຄາະກາບໄປນຳກັນ. ສະຫຼັບມາ ອໍເດີ້ນີ້ຂຶ້ນຂຽວເນາະ. ໂອເຄ ຖ້າວ່າຂ້ອຍພາດປະມານຫ້າອໍເດີ້ ຂ້ອຍຈະພັກ. ຖ້າວ່າວິນ ໄດ້ກຳໄລປະມານ 10% ຫາ 20% ຂ້ອຍຈະພັກເນາະ. ມາ ດຽວທຸກຄົນມາເບິ່ງນຳກັນທຸກຄົນເນາະ ຕາມໄດ້ສວນໄດ້ເດີ້. ທຸກຢ່າງເນາະ ຢູ່ບົນພື້ນຖານການວິເຄາະເນາະ ອາໄສປະສົບການທຸກຄົນເນາະ ບໍ່ມີໃຜຮູ້ອະນາຄົດວ່າຈະເປັນຈັ່ງໃດ. ໂອເຄ ອໍເດີ້ນີ້ປັບເງິນເນາະ ຂ້ອຍຈະໄປອໍເດີ້ລະ 20 ຫຼຽນເດີ້ ອໍເດີ້ລະ 20 ຫຼຽນເນາະ. ມາ ອໍເດີ້ນີ້ ຄັນວ່າແທ່ງທຽນລອດທ່າຍັງນິ່ງຈັ່ງຊີ້ເດີ້ທຸກຄົນເດີ້ ແນວໂນ້ມຍັງເປັນຂາລົງເນາະ ມີໂອກາດທີ່ຈະລົງມາຕໍ່ແດງໄດ້ເດີ້. ໂອເຄ ຕາມຂາຍເດີ້ ອໍເດີ້ແລກ ຕາມເຊລເລີຍທຸກຄົນເນາະ. ມາ ດຽວລອງເບິ່ງນຳກັນເນາະ ລອງເຂົ້າຕາມອິນດິເຄເຕີໄປກ່ອນເນາະ ແຕ່ແທ່ງທຽນນີ້ຍັງບໍ່ຊັດເຈນທຸກຄົນເນາະ ດຽວມາລຸ້ນມານຳກັນເດີ້. ຈຸດຕັດກັນເນາະ ຈຸດຕັດກັນ ປ່ຽນສີກ່ອນ ຕ້ອງເປັນສີແດງ ປຶບ ນີ້ ຊ່ວງຫຼັງມາມັນສະຫຼັບມາແລ້ວເນາະ ສະຫຼັບມາແລ້ວເນາະ. ເປັນຫຍັງມັນຄືສະຫຼັບຂຶ້ນໄປເປັນຂຽວເນາະຊ່ວງນີ້ ເພາະວ່າແທ່ງທຽນເນາະ ໂຕນີ້ມັນກໍ່ໂຕລົງມາແດງກ່ອນເນາະ ແລ້ວມັນຫ່າງອອກຈາກອິນດິເຄເຕີໂຕນີ້ເນາະ ມັນກໍເລີຍສະຫຼັບຂຶ້ນໄປເປັນຂຽວທຸກຄົນເນາະ. ອໍເດີ້ນີ້ເນາະ ສາເຫດທີ່ຂ້ອຍຂາຍນີ້ ແທ່ງທຽນຂຽວໂຕນີ້ກໍຂຶ້ນມາສູງແລ້ວ ມັນໃກ້ໆກັບອິນດິເຄເຕີໂຕນີ້ເນາະ ແລະ ແທ່ງນີ້ກໍຍັງຢູ່ໃກ້ໆກັບໂຊນນີ້ເນາະ. ຖ້າເປັນແທ່ງຂຽວຢູ່ໃກ້ໆໂຊນນີ້ ມັນບໍ່ທະລຸຂຶ້ນໄປນີ້ ເປັນແນວໂນ້ມຂາລົງຈັ່ງຊີ້ນີ້ ຈັ່ງໃດກໍລົງມາແດງຕໍ່ເນາະ. ສຳລັບເປັນແນວໂນ້ມຂາຂຶ້ນຄືກັນທຸກຄົນເນາະ ສັງເກດເບິ່ງເນາະ. ອໍເດີ້ນີ້ ໂອເຄທຸກຄົນ ອໍເດີ້ນີ້ເຮົາຜ່ານກ່ອນກໍໄດ້ເນາະ. ຈັບຈຸດໃຫ້ມັນໄດ້ທຸກຄົນເນາະ ຈັບຈຸດໃຫ້ມັນໄດ້. ສຳລັບຊ່ວງທີ່ມັນຕັດກັນຂຶ້ນນີ້ເນາະ ສັງເກດເບິ່ງແທ່ງທຽນດີໆເດີ້ທຸກຄົນເດີ້. ຄັນວ່າແທ່ງທຽນຂຽວມັນມາຫຼາຍໄມ້ເນາະ ເຫັນບໍ່ ຄືເຮົານັບເບິ່ງໂຕນີ້ເນາະ ຂຽວມາຫຼາຍໆໆໆຂຶ້ນໄປເນາະ ແຕ່ໂຕນີ້ຂຶ້ນມາສູງແລ້ວກໍພັກໂຕ ມັນພັກໂຕລົງມາໃກ້ແລ້ວເນາະ ອິນດິເຄເຕີໂຕນີ້ຕັດຂຶ້ນເນາະ ກໍເລີຍເປັນແນວໂນ້ມຂາຂຶ້ນງາມໆເລີຍເນາະ. ອໍເດີ້ນີ້ສະຫຼັບຂຶ້ນໄປເປັນຂຽວອີກ. ໂອເຄ ມາ ປັບເງິນເນາະ ປັບເງິນ. ອໍເດີ້ໃດທີ່ເຮົາໝັ້ນໃຈເຮົາຈະອອກທຸກຄົນເນາະ ບໍ່ມີໃຜບັງຄັບເຮົາເນາະ ເຮົາໝັ້ນໃຈເຮົາກໍອອກໄປເນາະ. ໂອເຄ ດຽວມາເບິ່ງນຳກັນເດີ້ທຸກຄົນເດີ້. ຄຳວ່າໝັ້ນໃຈກໍບໍ່ໝາຍຄວາມວ່າຊິ 100% ທຸກຄົນເນາະ ບໍ່ມີຫຍັງ 100% ເນາະ ບໍລິຫານຕົ້ນທຶນໄປນຳ. ໂອ້ ດຽວນີ້ຂຶ້ນສູງແທ້. ໂອເຄທຸກຄົນເນາະ ມາ ອໍເດີ້ນີ້ວັດໃຈເລີຍເນາະ ກ້ຳກຶ່ງຢູ່ເນາະ. ໂອເຄ ຂາຍເດີ້ ອໍເດີ້ນີ້ຕາມຂາຍເດີ້ ຕາມຂາຍກ່ອນເນາະ. ມາ ມາລຸ້ນມານຳກັນເນາະ ຄັນວ່າມັນຍັງເປັນຊ່ວງແນວໂນ້ມຂາລົງເນາະ ຫຼືວ່າໄຊເວນີ້ ມີໂອກາດສະຫຼັບລົງມາເປັນແທ່ງທຽນແດງໄດ້ເດີ້ທຸກຄົນເດີ້ເນາະ. ແຕ່ກໍມາລຸ້ນມານຳກັນເນາະ. ມັນລົງມາຢູ່ເນາະ ແຕ່ວ່າຍັງຢູ່ໃນຊ່ວງກາງໆເນາະ. MACD ກໍເລີ່ມຕັດຂຶ້ນແລ້ວເນາະ ເລີ່ມມີວອລຸ່ມຂຽວເນາະ. ມີໂອກາດຈັ່ງໃດລູກ ລົງມາໄດ້ບໍ່? ໂອ້ ຂຶ້ນໄປທະລຸເສີຍເນາະ. ໂອ້ ສະແດງວ່າບໍ່ໃຊ່ລະທຸກຄົນເນາະ. ໂອ້ ວັດໃຈເລີຍ ອໍເດີ້ນີ້ບໍ່ໄດ້ທຸກຄົນເນາະ. ສະແດງວ່າກັບໂຕຂຶ້ນໄປຄ່ອນຂ້າງທີ່ຈະໄວວາເລີຍທຸກຄົນເນາະ. ປາດໂທ້ ໂທ້ ໂທ້ ໂທ້. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ອໍເດີ້ນີ້ຂຶ້ນໄວເນາະ ຂຶ້ນໄວເນາະ ໄວຂະໜາດທຸກຄົນເນາະ. ຄູນເງິນເນາະ ຈາກ 20 ເປັນ 40. ຖ້າແທ່ງທຽນນີ້ຂຶ້ນມາສູງເດີທຸກຄົນເດີ. ໂອເຄ ຕາມຂາຍບາດໜຶ່ງເນາະ. ມາຕາມໄດ້ສວນໄດ້ເດີທຸກຄົນ. ອໍເດີນີ້ນີ້ລອງເບິ່ງນຳກັນເນາະ ຄ່ອນຂ້າງທີ່ຈະຂຶ້ນມາສູງເລີຍເນາະ ແທ່ງນີ້ເນາະ ເປັນສີ່ແທ່ງທຽນແດງຈັ່ງຊີ້ ມີໂອກາດພັກໂຕເນາະ. ມາ ທຸກຢ່າງຢູ່ບົນພື້ນຖານການວິເຄາະທຸກຄົນເນາະ. ຄັນວ່າແທ່ງນີ້ເນາະ ມັນຫາກະຂຶ້ນມາຍັງບໍ່ສູງເນາະ ຍັງບໍ່ໄກເສັ້ນໂຕນີ້ນີ້ ມີໂອກາດຂຶ້ນຕໍ່ໄດ້ເນາະ ແຕ່ວ່າອໍເດີນີ້ມັນຂຶ້ນໄປຄ່ອນຂ້າງທີ່ຈະສູງຫຼາຍເນາະ. ຂຶ້ນໄປຮອດສີ່ແທ່ງລະນະ ອໍເດີນີ້ພັກໂຕປິດແດງງາມໆເລີຍແຫຼະເນາະ. ໂອ້ ແຕ່ວ່າກະໂອເຄເນາະ ກຣາຟຊ່ວງນີ້ບໍ່ຄ່ອຍສະວິງຕົວເນາະ ບໍ່ຄ່ອຍສະວິງເນາະ ງາມ ງາມ ໂອເຄ ບໍ່ເປັນບັນຫາທຸກຄົນເນາະ. ມາ ວິນໜຶ່ງ ພາດໜຶ່ງ ກັບມາວິນ ແລ້ວກະກັບມາເດີນ 20 ອີກຄືເກົ່າ. ອໍເດີນີ້ເດີທຸກຄົນເດີ ອໍເດີນີ້ເດີ ດຽວວັດໃຈອີກເນາະ ອໍເດີນີ້. ຄັນວ່າມັນເປັນແນວໂນ້ມຂາຂຶ້ນເດີ ລົງມາສອງແດງຈັ່ງຊີ້ນີ້ ມາ ຂ້ອຍຈະຂໍຕາມຊື້ເດີ. ອໍເດີນີ້ວັດໃຈເລີຍເນາະ ອາດຈະອອກອໍເດີຕິດກັນແດ່ ແຕ່ວ່າລອງເບິ່ງນຳກັນເນາະ ອໍເດີນີ້ ລອງເບິ່ງນຳກັນ. ຄັນວ່າເສັ້ນມັນຕັດຂຶ້ນເດີທຸກຄົນເດີ ຕອນນີ້ນີ້ຍັງຕິດກັນເນາະ ມັນຍັງບໍ່ຄອນເຟີມເທື່ອເນາະ ຍັງບໍ່ຄອນເຟີມເທື່ອ ມັນມີໂອກາດເນາະ ເພາະວ່າເບິ່ງຈາກຍ້ອນຫຼັງເນາະ ເຫັນບໍ່ ຊ່ວງນີ້ເນາະ ມັນມາແລ້ວພັກໂຕເປັນສອງແດງເນາະ ມັນຂຶ້ນໄປຂຽວຕໍ່ເນາະ ຂຶ້ນໄປຂຽວຕໍ່. ມາ ອໍເດີນີ້ ແຮງຊື້ຈະມາຫຼາຍບໍ່ ຫຼືວ່າຈັ່ງໃດ? ຄ່ອນຂ້າງທີ່ຈະນິ່ງເລີຍທຸກຄົນ. ຈວດ ທຳແມ່ລູກ ຈວດ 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 ຂຽວ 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 ຂຽວ. ວິນເສີຍທຸກຄົນເນາະ ສຸດຍອດ ສຸດຍອດ ນີ້ບໍ່ທຳມະດາ. ໂອ້ ທະລຸລົງມາເລີຍບາດນີ້ເນາະ. ນະ ກຳໄລຈັກຫຼຽນລະ? ດຽວເບິ່ງກ່ອນເນາະ ເຮົາໄດ້ກຳໄລຈັກຫຼຽນລະ? ຈາກ 620 ທຸກຄົນເນາະ ຕອນນີ້ກໍຂຶ້ນມາຮອດ 676 ຫຼຽນເນາະ ຫາກໍໄດ້ 56 ຫຼຽນເນາະ ຍັງເຫຼືອອີກປະມານ 4 ຫຼຽນນີ້ ເຮົາໄດ້ກຳໄລຕາມເປົ້າເລີຍເນາະ 10% ນີ້ ເທຣດບໍ່ຍາກທຸກຄົນເນາະ ເອົາກຳໄລບໍ່ຍາກເນາະ. ອໍເດີນີ້ຜ່ານກ່ອນເດີທຸກຄົນເດີ ຜ່ານກ່ອນ ໃຈເຢັນໆ ໃຈເຢັນໆ. ທີ່ຈິງຂ້ອຍເຂົ້າເທຣດຄົນດຽວ ຂ້ອຍບໍ່ໄດ້ເຂົ້າອໍເດີຫຼາຍໄມ້ ຄັນວ່າຂ້ອຍເທຣດມີອັດຕາການຊະນະເນາະ ຂ້ອຍເທຣດລະມັນວິນ ອໍເດີນີ້ກໍວິນ ວິນ ວິນ. ຂ້ອຍກະໄວ້ວ່າປະມານບໍ່ເກີນຫ້າໄມ້ລະ ຄັນວິນທຸກໄມ້ລະໄດ້ຕາມເປົ້າເນາະ ເຫັນບໍ່? ຄືຂ້ອຍຕັ້ງເປົ້າໄວ້ 60 ຫຼຽນ ຂ້ອຍໄປໄມ້ລະ 20 ເນາະ ຄັນວ່າໄມ້ລະ 20 ນີ້ ວິນທຸກໄມ້ນີ້ ສີ່ໄມ້ນີ້ເກີນແລ້ວເນາະ ສາມໄມ້ນີ້ກະຍັງເຫຼືອໜ້ອຍດຽວແມ່ນບໍ່? ຍັງເຫຼືອໜ້ອຍດຽວກໍຮອດກຳໄລຕາມເປົ້າເນາະ ເພາະວ່າເຮົາບໍ່ໄດ້ຕັ້ງເປົ້າແບບສູງເກີນໄປທຸກຄົນ ເອົາແບບນ້ອຍໆເນາະ. ຄັນເປັນໄປໄດ້ນີ້ ອອກອໍເດີສາມໄມ້ນີ້ໃຫ້ໄດ້ຕາມເປົ້ານີ້ໜຶ່ງຮອບເລີຍ ທົນໄດ້ເນາະ ກຳໄລແລ້ວພັກ ໄດ້ກຳໄລແລ້ວພັກ ເຮັດແບບນີ້ໄປເລື້ອຍໆ ຂ້ອຍວ່າມີໂອກາດຫຼາຍກວ່າເນາະ. ຄົນທີ່ເສຍມັກທີ່ຈະຢູ່ກັບຕະຫຼາດດົນເກີນໄປເນາະ ແຕ່ຫຼັກໆເນາະ ເຮົາຕ້ອງບໍລິຫານທຶນ ກະກຽມໄວ້ພ້ອມເນາະ. ອໍເດີນີ້ຜ່ານກ່ອນທຸກຄົນເນາະ ໃຈເຢັນໆ ກະກຽມໄວ້ພ້ອມ ເອົາຈັກປະມານຄູນໃຫ້ໄດ້ສາມສີ່ໄມ້ ສີ່ຫ້າໄມ້ເນາະ. ຄັນວ່າບໍ່ວິນແລ້ວກະພັກຄືກັນເນາະ ຄັນວ່າວິນແລ້ວກະພັກເນາະ ຄ່ອຍໆຈອບເອົາເນາະ ຊົງໃດງາມເຮົາຈັ່ງເທຣດເນາະ. ໂອ້ ເປັນຂາລົງງາມແທ້. ໂອເຄ ມາ ປັບເງິນ ອີກໄມ້ໜຶ່ງທຸກຄົນເນາະ ອີກໄມ້ໜຶ່ງ. ເຂົ້າໄປລະສີ່ໄມ້ເນາະ ໄມ້ທີຫ້າ ຄັນວິນນີ້ໄດ້ຕາມເປົ້າເລີຍ ໄມ້ທີຫ້າເນາະ. ມາ ມາລຸ້ນມານຳກັນເນາະ. ອ້າວ ປ່ຽນແຜນເນາະ ຊ່ວງນີ້ວ່າຊິຈະກັບໂຕຂຶ້ນໄປເນາະ ແຕ່ວ່າກະບໍ່ຂຶ້ນເທື່ອເນາະ. ໂອ້ ໂອເຄ ມາ ອໍເດີນີ້ທຸກຄົນ ອໍເດີນີ້ ມາວັດໃຈນຳກັນເລີຍອີກ. ຄັນວ່າວິນນີ້ອາດຈະໄດ້ເດ້ ອາດຈະຢູ່ກັບກາບບໍ່ດົນທຸກຄົນເນາະ ອໍເດີນີ້ເດີ. ມາ ຊ່ວງນີ້ ໂອເຄ ມັນເປັນຂຽວຈັ່ງຊີ້ຂາຍເດີ ຕາມຂາຍເດີ ອໍເດີນີ້. ຄັນວິນນີ້ໄດ້ຕາມເປົ້າເລີຍທຸກຄົນເນາະ ເຮົາຕັ້ງເປົ້າໝາຍບໍ່ໄດ້ສູງຈົນເກີນໄປເນາະ ເອົາກຳໄລພຽງແຕ່ 10% ຂອງຕົ້ນທຶນເນາະ. ສາເຫດທີ່ຂາຍໃນອໍເດີນີ້ເດີທຸກຄົນເດີ ຄັນວ່າມັນເປັນແນວໂນ້ມຂາລົງເນາະ ເປັນແດງມາຮອດສອງ ສາມ ສີ່ໄມ້ແລ້ວເນາະ ແລະພັກໂຕຂຶ້ນມາຂຽວຈັ່ງຊີ້ ຄັນວ່າມັນຊິເປັນຂາລົງ ມັນຕ້ອງລົງແດງຕໍ່ເນາະ ເຫັນບໍ່? ເບິ່ງຈາກຍ້ອນຫຼັງເນາະ. ອ້າວ ບໍ່ວ່າ ຈັ່ງໃດກໍແດງໄດ້ນະແທ່ງນີ້ ລົງມາລູກ ລົງມາ ເຫັນບໍ່ທຸກຄົນເນາະ? ເບິ່ງຈາກຍ້ອນຫຼັງເນາະ ມັນພັກໂຕຂຽວໜຶ່ງລະ ຈະລົງມາແດງຕໍ່ເນາະ. ໂອເຄ ສວຍງາມທຸກຄົນ ປິດຈອບເລີຍຮອບນີ້. ອອກໄປຫ້າອໍເດີ ວິນໄປສີ່ເນາະ ພາດແຕ່ອໍເດີດຽວ ໄດ້ທຸກຄົນ ກຳໄລຕາມເປົ້າເລີຍ ແປັບດຽວ ເຫັນບໍ່? ໄປໃຊ້ເວລາເທຣດບໍ່ດົນເນາະ. ຖ້າວ່າເທຣດໄປຕໍ່ເລື້ອຍໆ ໄປຕໍ່ເລື້ອຍໆນີ້ ຖາມວ່າໄດ້ບໍ່? ມັນກະໄດ້ທຸກຄົນເນາະ ແຕ່ວ່າເຮົາເຮັດຈັ່ງໃດໃຫ້ມັນໄດ້ແລ້ວມັນສະບາຍໃຈເນາະ ໄດ້ກຳໄລ. ເທຣດແລ້ວກະພັກເດີທຸກຄົນເດີເນາະ ເທຣດແລ້ວກະພັກ ເທຣດແລ້ວກະພັກ. ກະຕາມປະສົບການທີ່ຜ່ານມາທຸກຄົນ ຄັນວ່າເຮົາເທຣດໄປເລື້ອຍໆ ເທຣດໄປເລື້ອຍໆ ແລ້ວມີໂອກາດທີ່ຈະພາດເນາະ. ອອກໄປຫ້າອໍເດີທຸກຄົນເນາະ ອັນນີ້ຊ່ວງກ່ອນ 3 ໂມງ ອອກໄປຫ້າອໍເດີ ພາດໜຶ່ງເນາະ ອໍເດີນັ້ນກໍວັດໃຈເລີຍເນາະ ອໍເດີທີ່ພາດເນາະ ວັດໃຈເລີຍ ແຕ່ວ່າກະພາດໄປ ບໍ່ເປັນຫຍັງ 20 40 80 ໂອເຄ ກຳໄລຮອບນີ້ ດຽວລົບເບິ່ງກ່ອນທຸກຄົນເນາະ 695 ລົບໃຫ້ ໂອເຄ ກຳໄລ 75 ຫຼຽນທຸກຄົນເນາະ ເກີນເປົ້າມາໜ້ອຍໜຶ່ງ. ໂອເຄທຸກຄົນ ມີຫຍັງຢາກຖາມບໍ່ເນາະ? ສຳລັບຮອບນີ້ນີ້ເຮົາເທກໂປຣຟິດລະເນາະ ເຮົາພັກລະ ແຕ່ວ່າເວລາຍັງເຫຼືອຫຼາຍທຸກຄົນເນາະ ຖ້າວ່າທຸກຄົນມີຕົວໃດສົງໄສເນາະ ໃນການເຂົ້າອໍເດີຂອງຂ້ອຍກະຖາມໄດ້ທຸກຄົນເນາະ ຖາມໄດ້ ຖາມໄດ້ເດີ. ໂອເຄ ຊ່ວງນີ້ເລີ່ມເປັນຊ່ວງໄຊເວແລ້ວທຸກຄົນເນາະ ເລີ່ມເປັນຊ່ວງສະຫຼັບແລ້ວເດີເນາະ ຊ່ວງງາມໆ ຊ່ວງແບບເປັນເທຣນງາມໆເນາະ ຈຸດທີ່ສ້າງກຳໄລໄດ້ ມັນຜ່ານມາແລ້ວທຸກຄົນເນາະ ຄ້າງນິ່ງເນາະ ເບິ່ງຈາກແທ່ງທຽນທຸກຄົນເນາະ ມັນບົ່ງບອກໄດ້ເລີຍເນາະ ຈິດຕະວິທະຍາຂອງຕະຫຼາດຊ່ວງນີ້ມັນເປັນລັກສະນະແບບໃດເນາະ. ຕອນນີ້ຍັງເປັນຊ່ວງໄຊເວຢູ່ເນາະ ບິດຄອຍຍັງຢູ່ທີ່ 65,000 ທຸກຄົນເນາະ 65,000 ຍັງບໍ່ຂຶ້ນເທື່ອເນາະ ຈັກມື້ໃດມັນຊິກັບຂຶ້ນໄປຮອດແສນອີກເນາະ. ກໍບໍ່ເປັນຫຍັງທຸກຄົນເນາະ ສຶກສາໄປເນາະ ວ່າເລື່ອງຄຣິບໂຕມັນມີອີ່ຫຍັງຫຼາຍໆຢ່າງທີ່ເຮົາຕ້ອງໄດ້ສຶກສາຮຽນຮູ້ໄປເນາະ ສຶກສາຮຽນຮູ້ໄປ. ສ່ວນຫຼາຍຂ້ອຍເອົາຕົ້ນທຶນຫຼາຍເນາະມາເທຣດເນາະ ກະມີທີມງານຂໍມາຢູ່ເນາະ ຄອມເມັນມາຢູ່ວ່າ ລອງໃສ່ຕົ້ນທຶນນ້ອຍໆລອງເບິ່ງເນາະ. ດຽວຂ້ອຍຈະລອງເທຣດເຮັດຄລິບມາໃຫ້ທຸກຄົນເບິ່ງເນາະ ເອົາງົບຈັກ 30 ຫຼຽນນີ້ລອງເບິ່ງເນາະ. ເນາະ ເຂົ້າມາ 4 ເດືອນຕິດລົບ 500 ຄວນໄປຕໍ່ບໍ່ ຫຼືພໍຈັດ? ສຳລັບໂຕນີ້ທຸກຄົນເນາະ ເວົ້າເລື່ອງການເທຣດຕິດລົບເນາະ ຄັນວ່າຕົວເອງເນາະ ຄັນວ່າຕົວເອງມີເງິນເຢັນເນາະ ອາໄສໄດ້ວ່າມີເງິນເຢັນໄດ້ທຸກຄົນເນາະ ເງິນທີ່ມັນເສຍໄປແລ້ວມັນບໍ່ເດືອດຮ້ອນນີ້ ໂຕນີ້ສຳຄັນສຸດເນາະ ຢູ່ທີ່ໃຈທຸກຄົນເນາະ. ຄັນວ່າມັກຮັກເນາະ ຄັນວ່າມັກຮັກທາງດ້ານນີ້ ບໍ່ວ່າໃຜກໍເຄີຍເທຣດຕິດລົບເນາະ ແຕ່ວ່າໃນກໍລະນີທີ່ເຮົາຕິດລົບເນາະ ຕ້ອງມີຂີດຈຳກັດໃຫ້ກັບຕົນເອງ ແລ້ວກໍຮູ້ສາເຫດທີ່ແນ່ນອນເນາະ ຮູ້ສາເຫດທີ່ແນ່ນອນ. ຂ້ອຍເອງຕອນເຂົ້າມາເນາະ ກວ່າຊິສ້າງກຳໄລໄດ້ ກະຖາມວ່າຕິດລົບເກີນອີກ 500 ເນາະ ເກີນອີກ ຄັນວ່າສະສົມມາ ສະສົມມາກວ່າຊິໄດ້ເນາະ. ແຕ່ວ່າເຈົ້າຫາກໍເຂົ້າມາພຽງແຕ່ 4 ເດືອນເນາະ 4 ເດືອນນີ້ຕິດລົບ 500 ເນາະ ຕິດລົບ 500. ສຳລັບຂ້ອຍເດ ປີທຳອິດເນາະ ຍັງບໍ່ສາມາດສ້າງກຳໄລໄດ້ຊ້ຳເນາະ ຍັງຂາດທຶນ ຍັງຕິດລົບໄປຢູ່ເນາະ. ກະຊ່ວງນັ້ນມັນຍັງບໍ່ຄ່ອຍທັນສະໄໝເນາະ ວ່າເລື່ອງຄວາມຮູ້ຫຍັງຕ່າງໆ ມັນຍັງບໍ່ຫຼາຍຄືໃນຍຸກປັດຈຸບັນທຸກຄົນເນາະ ໃນຍຸກປັດຈຸບັນ. ປັດຈຸບັນນີ້ຄວາມຮູ້ມັນຫາງ່າຍເນາະ AI ອີ່ຫຍັງກະເກັ່ງເນາະ. ຕອນນີ້ນີ້ຕ້ອງໄດ້ຖາມໃຈຕົວເອງເນາະ ຄັນວ່າເຮົາມັກຮັກເນາະ ມັກຮັກເນາະ ເຮົາ 500 ຫຼືວ່າເຮົາມີງົບໄປຕໍ່ເນາະ ຫຼືວ່າເຮົາຢາກທີ່ຈະພັດທະນາທາງດ້ານນີ້ເນາະ ກໍຕ້ອງໄດ້ເກັບກຳຂໍ້ຜິດພາດຂອງຕົວເອງມາປັບແກ້ເນາະ. ເຮັດແບບບໍ່ມີເປົ້າໝາຍ ເປົ້າໝາຍກໍຄືຢາກໄດ້ເງິນ. ຂ້ອຍເຊື່ອແລ້ວເນາະ ທຸກຄົນເຂົ້າມາເທຣດນີ້ຢາກໄດ້ເງິນເນາະ ແລະ ເອົາເງິນໄປເຮັດອີ່ຫຍັງ? ໄປຊື້ດິນ ສ້າງເຮືອນ ຊື້ລົດ ຊື້ຄວາມສຸກສະບາຍໃຫ້ກັບຕົນເອງເນາະ. ອັນນີ້ຄືເປົ້າໝາຍ ຄືສິ່ງທີ່ເຮົາຢາກໄດ້ເນາະ ແລະ ເງິນນີ້ແຫຼະເນາະ ມັນຄືເຄື່ອງມືເນາະ ທີ່ຈະເຮັດໃຫ້ເຮົາໄປຮອດເປົ້າໝາຍຫັ້ນເນາະ. ກໍຄືການທີ່ວ່າເຮົາມີເປົ້າໝາຍຢາກໄດ້ລົດ ຢາກຊື້ດິນ ຢາກສ້າງເຮືອນເນາະ ຢາກໄປທ່ຽວ ຄັນເຮົາບໍ່ມີເງິນ ເຮົາກະໄປໃສບໍ່ໄດ້ເນາະ. ເທຣດຕິດລົບແລ້ວຢາກໄດ້ຄືນເນາະ ການແກ້ແຄ້ນນີ້ແຮ່ງເຮັດໃຫ້ເສຍເນາະ ເຮົາຢາກເອົາຄືນນີ້ແຮ່ງເຮັດໃຫ້ເສຍເນາະ. ຕະຫຼາດມັນບໍ່ສົນເນາະວ່າເຮົາຢາກເອົາຄືນ ຢາກເອົາຄືນແບບໃຫ້ໄດ້ກັບຄືນມາ ມັນບໍ່ສົນເນາະ. ຖ້າເປັນໄປໄດ້ໃຫ້ເທຣດເກັບກຳໄລເອົາມື້ລະໜ້ອຍເອົາເນາະ ເທຣດເອົາມື້ລະ 5 ຫຼຽນ 10 ຫຼຽນ ຄັນວ່າມີຕົ້ນທຶນຈັກ 100 ກະເນາະ 100 ເທຣດເອົາ 5 ຫຼຽນ 10 ຫຼຽນຕໍ່ມື້ ທຸກຄົນກະເຮັດໄດ້ເນາະ. ຕົວນີ້ແຫຼະສຳຄັນທຸກຄົນ ຢ່າໂລບເນາະ ຫັກຫ້າມໃຈຕົວເອງໃຫ້ໄດ້. ຄັນວ່າເຮົາໂລບນີ້ ຈັ່ງໃດກໍມີໂອກາດທີ່ຈະເສຍເນາະ. ສາເຫດທີ່ເສຍເງິນມັນກະ ທຸກຄົນກະຮູ້ ເທຣດລະມັນອາລົມຮ້ອນເວີຍ ບໍ່ໄດ້ໃຈເວີຍເນາະ ຢາກໄດ້ໄວເນາະ. ໄມ້ນີ້ວິນເນາະ ຄັນເຮົາ all in ໄປນີ້ ໂອ້ ຄືຊິລວຍເລີຍເນາະ. all in ໄປ ງັບ ບັດສຸດທ້າຍບໍ່ວິນຊ້ຳເນາະ ຫາຍແວັບເລີຍເນາະ. ນັ້ນແຫຼະສິ່ງສຳຄັນເນາະ ການເທຣດທຸກຄົນເນາະ ມັນໄດ້ໄວ ມັນກະເສຍໄວເນາະ. ຖ້າຊັ້ນຕ້ອງຄຳນຶງເຖິງຄວາມສ່ຽງເນາະ ຜົນທີ່ຈະຕາມມາດີໆເນາະ. ສະນັ້ນແຫຼະ ຂ້ອຍຈຶ່ງໄດ້ແນະນຳໃຫ້ເອົາເງິນເຢັນເນາະ ເອົາເງິນເຢັນມາເນາະ ກ້າໄດ້ກ້າເສຍກັບມັນເນາະ. ຄັນເຮົາບໍ່ກ້າເສຍກັບມັນນີ້ ແນ່ນອນເນາະ ຍາກທີ່ຈະໄດ້ທຸກຄົນ. ບາງເທື່ອເຮົາອາດຈະ ໂອ້ ຄິດກັງວົນແລ້ວເນາະ ຄັນວ່າບໍ່ແມ່ນເງິນເຢັນນີ້ ຄິດກັງວົນ ໂອ້ ເງິນກ້ອນນີ້ເສຍໄປນີ້ ມັນຊິມີຜົນກະທົບອີ່ຫຍັງຕ່າງໆເນາະ ຕາມມາ ແມ່ນບໍ່? ຄ່າຢູ່ຄ່າກິນ ຄ່ານ້ຳຄ່າໄຟ ຄ່າຫັ້ນຄ່ານີ້ເນາະ. ຍຸກເສດຖະກິດແບບນີ້ແຮງເຕັກເນາະ. ຖ້າຊັ້ນຕ້ອງເປັນເງິນເຢັນທຸກຄົນເນາະ. ເຮົາຫາໄດ້ຈັກເດືອນໜຶ່ງເນາະ ກະແບ່ງມາຈັກ 10% 20% ມາລົງທຶນຕໍ່ຍອດເນາະ. ລົງທຶນກະໃຫ້ມີແຜນ ມີຄວາມຮູ້ແທ້ໆເນາະ. ລົງທຶນແບບສ່ຽງດວງນີ້ບໍ່ໄດ້ເດ້ທຸກຄົນ ມີໂອກາດທີ່ຈະເສຍເງິນຫຼາຍກວ່າເດ້ເນາະ. ເຮັດແບບເດົາເອົາ ແບບມົ້ວຊົ່ວນີ້ ໂອ້ຍ ຈັ່ງໃດກະເສຍເງິນເນາະ. ຢາກໄດ້ງ່າຍ ແຮງເສຍງ່າຍເນາະ. ໂຕນີ້ແຫຼະສຳຄັນທຸກຄົນເນາະ. ໂອເຄ ດຽວມື້ວັນອາທິດເດີທຸກຄົນເດີ ຂ້ອຍຈະຂຶ້ນມາແຊປະສົບການໃຫ້ເນາະ. ບໍ່ໄດ້ວ່າເປັນການສອນການຫຍັງດອກເນາະ. ສຶກສາແບ່ງປັນຄວາມຮູ້ໃຫ້ທຸກຄົນສຶກສາໄປພ້ອມ ພັດທະນາຕົວເອງໄປເລື້ອຍໆເນາະ. ເລື່ອງການເທຣດມັນກະມີຫຼາຍຢ່າງເນາະ ມີຫຼາຍເລີຍ. ເລື່ອງການບໍລິຫານຕົ້ນທຶນເນາະ ຫຼືວ່າເລື່ອງເທັກນິກ ເລື່ອງກຣາຟ ເລື່ອງແນວໂນ້ມຕະຫຼາດ ມັນມີຫຼາຍນະ ຄວາມຮູ້ປັດຈຸບັນນີ້ຫຼາຍເລີຍເນາະ. ຂໍພຽງແຕ່ເຮົາຕັ້ງໃຈເນາະ ເຮົາຕັ້ງໃຈສຶກສາມັນແທ້ໆເນາະ ເຮົາຊິເກັ່ງທຸກຄົນເນາະ. ຢູ່ລ້າໆ ລະຢາກເກັ່ງນີ້ ຢາກຍາກຢູ່ເນາະ. ຂ້ອຍເອງກະສຶກສາມາຫຼາຍປີ ຂ້ອຍກະຍັງບໍ່ເກັ່ງເນາະ. ເທຣດກະຍັງມີໄດ້ມີເສຍ ເຫັນບໍ່? ແຕ່ວ່າມີວິໄນກັບຕົນເອງເນາະ ບໍ່ໂລບຫຼາຍ ໄດ້ໜ້ອຍກະຍັງຖືວ່າໄດ້ທຸກຄົນເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີ. ເອົາໄວ້ເປັນມື້ອື່ນເນາະ ອາດຈະເປັນໂມງເກົ່າໂມງເດີມບໍ່ ຫຼືວ່າຈັ່ງໃດ. ໂອ້ ມື້ອື່ນນີ້ອາດຈະບໍ່ວ່າງເນາະ ມື້ອື່ນນີ້ເນາະ ໜ້າຈະບໍ່ວ່າງຢູ່ເນາະ ແຕ່ກະຊິແຈ້ງລົງທຸກຄົນເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮ່ວມ. ບາຍບາຍເດີ ເຈີກັນໃໝ່ມື້ໜ້າທຸກຄົນເນາະ.